ຄືນສີຫອມເນາະ. ເຮົາຝາກລົດໄວ້ຢູ່ນີ້. ມື້ນີ້ກໍຊິພາທຸກຄົນໄປເບິ່ງບັນຍາກາດບຸນຊ່ວງເຮືອທ່າວັດຈັນ ອອກພັນສາມື້ສຸດທ້າຍເນາະ ຂອງມື້ນີ້ ຖືວ່າມີການແຂ່ງເຮືອ. ຕົວນີ້ກໍເປັນບັນຍາກາດຂອງສີຫອມຊ່ວງກາງເວັນ ຖືວ່າງຽບໆເລີຍ. ເຮົາກໍຝາກລົດໄວ້ຢູ່ນີ້ ຢູ່ເສັ້ນທາງ ຢູ່ຖະໜົນສາມແສນໄທທຸກຄົນ ລາຄາ 10,000 ເນາະ ເຂົ້າໄປຝາກຢູ່ໃນຄັນ 25 30 40 ເລີຍ ເລີຍມາຝາກຢູ່ເນາະ. ຍ່າງເອົາ ພາທຸກຄົນຊົມສີຫອມເລີຍ ຍາມຊ່ວງເວັນເນາະ. ດຽວມື້ນີ້ຊິພາທຸກຄົນໄປເບິ່ງເນາະ ບັນຍາກາດການຊ່ວງເຮືອ ບໍ່ຮູ້ວ່າມາທັນຫຼືບໍ່. ຕອນນີ້ກະເວລາ 3 ໂມງວ່າທຸກຄົນ ທີ່ເຮົາມານີ້ 3 ໂມງລະ ບໍ່ຮູ້ວ່າເຂົາແຂ່ງແລ້ວຫຼືບໍ່ເນາະ. ນີ້ 2 ໂມງເຄິ່ງເນາະ 2 ໂມງເຄິ່ງ. ຊ່ວງບ່າຍໆ 2 ໂມງເຄິ່ງ ຕອນພາທຸກຄົນຍ່າງອອກໄປທາງ ປ້າ ລືມໄມ້ຈັບກ້ອງມາເວີຍ. ດຽວຍ່າງເຂົ້າໄປເບິ່ງເນາະ. ມື້ນີ້ມີຊາວໜຸ່ມທີ່ວ່າລັດອັນນັ້ນເນາະ ເຂົາເຈົ້າກວດອາວຸດ. ຊ່ວງບ່າຍໆ ກະຊິລົດບໍ່ທັນຕິດປານໃດ. ລົດອອກຕະຫຼອດ. ບໍ່ຮູ້ວ່າທັນຊ່ວງເຮືອຫຼືບໍ່. ນີ້ທາງຂ້າງວັດອົງຕື້ເນາະ ເສັ້ນທາງຍ່າງເຂົ້າໄປສີຫອມ ເສັ້ນທາງນີ້ ເສັ້ນທາງທີ່ເຮົາທ່ຽວປະຈຳ ເສັ້ນທາງ ກໍປະມານນີ້ທຸກຄົນ. ສຳລັບອັນນີ້ເນາະ ການກໍ່ສ້າງເສັ້ນທາງ ແລ້ວກະຂອບທາງຍ່າງ ດັ່ງທີ່ເຮົາເຫັນນີ້. ບ່ອນນີ້ກໍເລີ່ມກິນເລີ່ມມ່ວນແລ້ວເນາະ. ຕອນແລງນີ້ກໍຄົນກໍຊິເຕັມເນາະ ຕອນແລງ ແຕ່ກໍຊິບໍ່ຫຼາຍສ່ຳມື້ຄືນນີ້ດອກ. ແຕ່ວ່າມື້ນີ້ມັນຈະມີຄອນເສີດກ້ອງຫ້ວຍໄລ່ເນາະ ຢູ່ທີ່ບູດຂອງເບຍນ້ຳຂອງ ຢູ່ເທິງໆພຸ້ນທຸກຄົນ ແຖວເສັ້ນເທິງ. ບັນຍາກາດຊ່ວງບ່າຍໆເນາະ. ພາທຸກຄົນເບິ່ງມຸມນີ້ຊ່ວງກາງເວັນ. ໂຮງແຮມເຊີສະຕາຍ ຕົວນີ້ໂຮງແຮມໃໝ່ ໄວເອເລເຟັນ. ເນາະ ລູກຄ້າເນາະ ລູກຄ້າມາເບິ່ງກັນກ່ອນໄດ້ເດີ ສິນຄ້າມັນກໍພັກຊ່ອງທາງກັບເອື້ອຍດາວເນາະ ລູກຄ້າເນາະ ລູກຄ້າສາມາດຊີມໄດ້ເນາະ ທີມງານຈາກທາງກັບເອື້ອຍດາວກໍຍັງສົ່ງກັບໄປເຮັດລອງຊີມກັນກ່ອນເນາະ. ນີ້ກະຊິພາທຸກຄົນລົງໄປເບິ່ງແຖວເຂົາເຈົ້າຊ່ວງເຮືອເລີຍເນາະ. ຄືວ່າໄດ້ເປັນຄູ່ນີ້ ວຽກກໍບໍ່ເຮັດ ໄປຊື້ເຄື່ອງຊື້ຂອງ ຊິໄປແຄນາດາອີກ ຄືວ່າເດ້. ສຳລັບລູກຄ້າຄົນໃດທີ່ມາແລ້ວ ລູກຄ້າຢ່າລືມມາເບິ່ງກ່ອນໄດ້ເດີ ຄືວ່າມື້ນີ້ທີມງານຈາກທາງກາເຟດາວມາໂປຣໂມຊັນພິເສດ ຄືວ່າມື້ນີ້ທີມງານຈາກທາງກາເຟດາວ ໄປເບິ່ງທີ່ທ່າເຮືອວັດຈັນທຸກຄົນ ມີການແຂ່ງເຮືອຮອບຊິງເນາະມື້ນີ້. ມື້ນີ້ຫຼາຍໆຄົນກະກຽມມາຊື້ເຄື່ອງທະເລເນາະ ມື້ສຸດທ້າຍເຂົາເຈົ້າກະຊິຂາຍຖືກ. ດຽວລົງມາເບິ່ງບ່ອນເຂົາເຈົ້າແຂ່ງເຮືອກັນ. ມາເບິ່ງກັນທຸກຄົນ ມື້ສຸດທ້າຍ ມື້ສຸດທ້າຍມື້ນີ້. ຮ້ອນໆ ດຽວໄປເລາະເບິ່ງກັນເນາະ. ດຽວຊິພາທຸກຄົນລົງໄປເບິ່ງແບບໃກ້ຊິດ ໃກ້ໆບ່ອນເຂົາເຈົ້າຊ່ວງເນາະ. ໂຕນັ້ນແມ່ນພາມກຳມະການເນາະ ແລ້ວກໍເຈົ້າໜ້າທີ່ ແລ້ວກໍຄະນະການນຳຢູ່ຈຸດນັ້ນ ຕຳຫຼວດ ທະຫານ. ດຽວຊິລົງລຸ່ມເບິ່ງ ພາທຸກຄົນລົງໄປເບິ່ງ. ມາແລ້ວ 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 ອິ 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 ມາແລ້ວ. ເອົາ ຈັບຕາ ຈ້ອງ ຈ້ອງຕາດູ ເຫຼືອວິ່ງຕິກໆ 34 ລະຫວ່າງປະເພດຊາຍ ພີ່ນ້ອງເອີຍ 55 55 ສີໄພ ລະຫວ່າງບໍລິສັດອີຊູຊູ ລາວ ລາວ ຢູ່ວັງ ພົບກັບວິນລາ ຢູ່ວັງ. ໃຜຈະ ດຽວນີ້ທາງຄະນະກຳມະການພວກເຮົາຈຶ່ງເຮືອໄປແລ້ວ ນິ່ງແລ້ວ ຍາມໃກ້ຈະປ່ອຍອອກມາສູ່ມິດແຟນໆ ແຟນໆຂອງເຮືອ. ໂອ້ ເສຍດາຍບໍ່ໄດ້ເອົາໄມ້ຂາກ້ອງມາ ວ່າວິນລາຈະເອົາຊະນະອີຊູຊູໄດ້ຫຼືບໍ່? ຫາກສອງລຳນີ້ຕົກລົງປົງໃຈກັນບໍ່ອອກ ບອກກັນບໍ່ໄດ້ ຂໍກັນກໍບໍ່ໄດ້ ຈຶ່ງໄດ້ມີການແຂ່ງຂັນເກີດຂຶ້ນມາແລ້ວພີ່ນ້ອງ. ແຕ່ວ່າອີຊູຊູລຳນີ້ກະແລ່ນສອງໂປ້ງເຮືອໄປເດ້ ແມ່ນບໍ່? ເຫັນບໍ່ຂາໂຕຂາ ເອີຍ ໂປ້ງໃດກໍບໍ່ກ່ຽວ ວິນລາເຮັດລູກດຽວເດ້ ດູດິ ອີຊູຊູນີ້ສັບໂປ້ງແລ່ນກວາດ ຕ່າງຝ່າຍຕ່າງບໍ່ຢາກໄດ້ເລກສີ່ ເຈົ້າກໍຢາກໄດ້ເລກສາມ ຂ້ອຍກໍຢາກໄດ້ເລກສາມ. ດຽວມາເບິ່ງໂຊນນີ້ເນາະ. ລາຄາກໍສູງໜ້ອຍໜຶ່ງ. ກະທົງທີ່ເຂົາເຈົ້າ ຄົນ. ດຽວເຮົາຊິໄປເບິ່ງອີກມຸມໜຶ່ງເນາະ ບ່ອນນີ້ມັນເຫັນບໍ່ຄັກປານໃດ. ເພັດມີໄຊ ເພັດມີໄຊ ຢູ່ລ່ອງນ້ຳຝັ່ງ ຕີເຂົ້າມາ ສູ້ຕີເຂົ້າມາ ຄົນຫຼາຍຢູ່. ເຮືອລຳໃດຊິໄດ້ທີສາມ ເຮືອລຳໃດທີສີ່ ເຂົ້າໄປນຳກັນ ເປັນຕາກີວິນຍານນຳກັນ ທ່ານຜູ້ຊົມ ທ່ານຜູ້ເຊຍເອີຍ. ເອົາ ອອກກໍອອກມາ ບໍ່ມີບັນຫາຫຍັງ ສູສີກັນຢູ່ ຍັງຄູ່ຄີກັນດູດີ ລະຫວ່າງທະນາຄານຮ່ວມພັດທະນາຢູ່ຮ່ອງນ້ຳວັງ ພີ່ນ້ອງເຮົາ ຫຼືຢູ່ເບື້ອງທາງປະເທດໄທ ພີ່ນ້ອງເຮົາ ເພັດມີ ພາທຸກຄົນໄປເບິ່ງອີກມຸມໜຶ່ງເນາະ ພະຍາຍາມເບິ່ງແຖວກາງໆຂອງບ່ອນຊ່ວງເຮືອ. ບ່ອນເຂົ້າຫ້ອງນ້ຳເປື້ອນແທ້ເວີຍ ເໝັນໆ. ຄົນໜຶ່ງ 5,000 ກີບ ຄ່າເຂົ້າຫ້ອງນ້ຳ. ມັນມີທ່ານໃດວ່າຮູ້ສຶກວ່າຫຼົງເນາະ ພັດຫຼົງກັບລູກ ຫຼືວ່າລູກຫຼົງກັບພໍ່ກັບແມ່ເນາະ ໃຫ້ມາພົວພັນນຳປະຊາສຳພັນກັບພວກເຮົາດ່ວນເດີ ເພາະວ່າແບບນີ້ນີ້ຖືວ່າບໍ່ສາມາດລົງນຳໄດ້ເລີຍເນາະ ໃຫ້ຢ່າງດຽວ. ສະນັ້ນຈະເຂົ້າມາພົວພັນນຳປະຊາສຳພັນກັບພວກເຮົາດ່ວນ. ເຮົາມາເບິ່ງກັນຢູ່ມຸມນີ້ທຸກຄົນ ຊິເຫັນເຮືອດີ. ໂອ້ ແດດຮ້ອນຫຼາຍ ຕອນນີ້ 3 ໂມງແລ້ວເນາະ ເຮົາມານີ້ ຕອນນີ້ 3 ໂມງແລ້ວ. ກໍຊິພາທຸກຄົນລົງໄປລຸ່ມເນາະ. ເປັນແດດ. ຕົວນັ້ນເປັນເຕັນຂອງທະນາຄານພັດທະນາເນາະ ຂອງແຕ່ລະທີມການຊ່ວງເຮືອ ເຂົາເຈົ້າກໍຊິເອົາເຕັນລົງມາເປັນຂອງອົງກອນໃດອົງກອນມັນເນາະ. ປະມານນີ້ທຸກຄົນ. ໂອ້ ຮ້ອນຫຼາຍ. ດຽວຊິພາທຸກຄົນໄປເບິ່ງບັນຍາກາດຂອງງານເນາະ ມື້ນີ້ຮ້ອນຫຼາຍ. ພາທຸກຄົນຍ່າງເລາະກ່ອນບາດນີ້. ມີພົນລະເມືອງຂອງພວກເຮົາເນາະ ເຮັດກະເປົາ ເຊິ່ງໃນກະເປົານັ້ນຈະມີປຶ້ມສຳມະໂນຄົວ ປຶ້ມສຳມະໂນຄົວອອກຊື່ໄດ້. ຮົ່ມຢູ່ນີ້ ຜູ້ທີ່ມາຈາກເຂດນອກເນາະ. ມັນຮ້ອນອີ່ຫຼີມື້ນີ້. ດຽວຍ່າງໄປເບິ່ງອີກບັນຍາກາດຫຼາຍໆແງ່ຫຼາຍໆມຸມມື້ນີ້ ບັນຍາກາດຂອງບຸນມື້ສຸດທ້າຍເນາະມື້ນີ້ ເບິ່ງກັນທຸກຄົນ. ວິດນີ້ກະອີກປະມານ 20 ປາຍກວ່າມື້ນີ້ກະຊິເປັນບຸນທາດຫຼວງອີກ ຕຽມຍາວກັນຕໍ່ອີກເນາະ. ດຽວຍ່າງໄປເບິ່ງຫຼາຍໆໂຊນຕອນນີ້. ຕອນນີ້ກະເວລາ 3 ໂມງປາຍ ຄົນກະເລີ່ມມາແລ້ວເນາະ. ດຽວຊິພາທຸກຄົນອອກໄປທາງນັ້ນພຸ້ນລະ ທາງບູດ ບົດໃຫຍ່ເນາະ ຈັ່ງຊິຍ່າງຮົ່ມແດ່. ຮ້ອນຫຼາຍ. ມື້ນີ້ລາຄາໂປເນາະ ດ້ານໜ້າເດີລູກຄ້າເດີ. ສຳລັບທ່ານໃດທີ່ວ່າມາທ່ຽວພາຍໃນງານ ຂໍໃຫ້ທຸກຄົນມີຄວາມສຸກໃນການຈັບຈ່າຍໃຊ້ຊື້ເຄື່ອງ ມີຫຼາກຫຼາຍສິນຄ້າ ຫຼາກຫຼາຍບູດເນາະ ທີ່ເພິ່ນມາປະຊາສຳພັນຢູ່ທີ່ງານບຸນປະເພນີບຸນຊ່ວງເຮືອວິພາວັນຈັນ. ຢ່າລືມສະໜັບສະໜູນຜະລິດຕະພັນຂອງແຕ່ລະບູດໄດ້ເນາະ ເພາະວ່າແຕ່ລະບູດກໍຕັ້ງໃຈມາໂຄສະນາ ມາຄືນກຳໄລໃຫ້ກັບລູກຄ້າ ມາສົມມະນາທຶນລູກຄ້າ. ມາຊື້ນົມເພັດຊາບອຍກິນໄດ້ແມ່ເດີ. ມາແມ່ເດີ ຕີເຄຊີຂອງເຮົາໄດ້ເດີ. ເອົາເລີຍ 35,000 ບາດ. ເລີຍແມ່ ເລີຍແມ່ ນ້ຳມັນເລີຍແມ່. ມີໝໍຈ້າ ເອົາມາແມ່ຊື້ ລົດບັກສີດາ ແລ້ວກະລົດບັກເຣສ. ໂອ້ຍ ມິຕິໃໝ່ ມິຕິໃໝ່ຂອງ ຕາມອລະກົດເນາະ. ໂອ້ໂຫ ໃສ່ຈີ ບໍ່ໄດ້ເສຍຄ່າທຳນຽມຫຍັງທັງນັ້ນ ບໍ່ເສຍຄ່າທຳນຽມຫຍັງທັງນັ້ນ ເປີດຊື່ໆ ແລະໄດ້ເງິນຄົນໂຫ 100,000 ກີບ. ເປີດເລີຍອ້າຍ ເປີດເລີຍ ໂອກາດດີໆແບບນີ້ບໍ່ມີໄດ໋. ປົກກະຕິມອບເງິນໄດ໋ ຮອດມື້ບໍ່ຕ້ອງມອບເງິນ ບໍ່ຕ້ອງຈ່າຍຫຍັງ ເປີດຊື່ໆ 15,000 ກີບເທົ່ານັ້ນເດີລູກຄ້າເດີ ໜຶ່ງຄົນ 15,000 ກີບເທົ່ານັ້ນເດີລູກຄ້າເດີ. ຈາກປົກກະຕິ 35,000 ກີບ ແຕ່ວ່າມື້ນີ້ເຮົາຫຼຸດເຫຼືອພຽງກ່ອງລະ 15,000 ກີບເທົ່ານັ້ນເດີລູກຄ້າເດີ. ກ່ອງໜຶ່ງ 15,000 ກີບເທົ່ານັ້ນເດີລູກຄ້າເດີ. ສຳລັບຜ້າປິດປາກຂອງເຮົາ ຜ້າປິດປາກທີ່ຄຸນນະພາບດີ ໄດ້ຄຸນນະພາບຈາກໂຮງງານຜະລິດຢາເລເຊີຂອງເຮົາ. ຜູ້ໃດຢາກໄດ້ເຂົ້າມາເລີຍ ເຂົ້າມາເລີຍ. ແມ່ນແລ້ວ ຜູ້ໃດຢາກໄດ້ເຂົ້າມາເລີຍ ເຂົ້າມາເລີຍ ເຂົ້າມາເລີຍ. ຜູ້ໃດຢາກໄດ້ເສື້ອຈາກທາງຢູ່ດີທ່ຽວ ເສື້ອງາມໆ ຍ່າງເຂົ້າມາເລີຍເນາະ. ນ້ອງໆນັກຮຽນກໍສາມາດຍ່າງເຂົ້າມາໄດ້ເນາະ. ໄທໃນເສື້ອໂປໂລ ໂຕນີ້ປາແດກ ຜະລິດຕະພັນລາວ ຢູ່ທີ່ໜ້າບູດເນາະ. ແມ່ນແລ້ວ ສາມາດມາໄດ້ເລີຍ ຕອນນີ້ຢູ່ທີ່ໜ້າບູດຢູ່ດີທ່ຽວຂອງພວກເຮົາ. ນິວລິນດາ ສາມຕຸກ 25,000 ກີບ 10 ຟຣີເດີ 10 ກ່ອນໄດ້ 10 ກ່ອນໄດ້ເນາະ. ມິລິນດາລົດຊາດໃໝ່ເຈົ້າ ບລູເບີຣີ ໝາກກ້ຽງ 10 ໄດ້ 10 ໄດ້ 10 ໄດ້. ສາມຕຸກ 25,000 ກີບ ມິລິນດາ 10 ມາລອງນຳກັນໄດ້ເດີ ບໍ່ເອົາມາເປັນຫຍັງ ຊິເຮົາກໍລອງມາເດີ ມາລອງນຳກັນໄດ້ແນ່ນອນ. ຄົນຫຼາຍ ຄົນຫຼາຍ. ຂະໜົມ. ບູດເບຍລາວຍັງບໍ່ທັນເປີດ. ຈຸດເລກຊິງລາງວັນໄດ້ເລີຍເດີ ຫວຍກອງຂອງເຮົາ ຈຳໜ່າຍເລກສອງໂຕ ຫາເລກຫົກໂຕເນາະເຈົ້າ. ຈຸດເລກໄດ້ເລີຍ. ຄົນຫຼາຍອະທຸກຄົນ. ດຽວເຮົາຊິພາທຸກຄົນຍ່າງອອກໄປທາງຊ້າຍມືເນາະ ໄປຊົມ ຍ່າງຊົມເມືອງວຽງຈັນເລີຍ. ແຕ່ວ່າຈະມາດ້ວຍຊາ ດ້ວຍຊາດຳນັ້ນເອງ. ຕຸກໜຶ່ງ 10,000 ກີບ ແຖມນ້ຳກ້ອນໃຫ້ຈອກໜຶ່ງ. ຖ້າເອົາສາມຕຸກ 25,000 ກີບ ເອົາກັບບ້ານກັບເຮືອນໄດ້ເລີຍເດີ. ກິນບໍ່ໝົດ ເອົາໄປບ້ານ ເອົາໄປເຮືອນໄດ້ ເພາະວ່າເປັນສູດທີ່ບໍ່ມີນ້ຳຕານ ເໝາະກັບທຸກເພດທຸກໄວ ເໝາະກັບທຸກຄົນນັ້ນເອງ. ກິນແຕ່ຊາ ກິນແຕ່ສົດຊື່ນ ຫາຍກໍບໍ່ດີ ທາງສາຍໄຟຟ້າ ການໃຫ້ຄຳປຶກສາກ່ຽວກັບບັນຫາໄຟຟ້າ. ດຽວເຮົາຊິອອກໄປ ພາທຸກຄົນອອກໄປນອກເນາະ. ໄດ້ເນາະ ຍີ່ຫໍ້ພຣີມຽມໄປເລີຍ ລາຍພຣີມຽມໄປເລີຍ ແບບ ພະນັກງານເຮົາຕອບວ່າຕ້ອງເຮັດແນວໃດຈຶ່ງໄດ້ແນວນັ້ນ. ຢ່າລືມເດີ ຢ່າລືມມາໃຊ້ບໍລິການກັນຫຼາຍໆ ກັບທາງທະນາຄານພັດທະນາລາວ LDB Bank. ຄຸນພີ່ເອີຍ ລອງຊິມເບິ່ງກ່ອນເນາະ. ໜຶ່ງ 10,000 ເຈົ້າ ເອົາແຖມນ້ຳກ້ອນເຈາະໃຫ້ອີກເດີ. ລອງຊິມກໍໄດ້ ຖ້າວ່າເອົາເປັນເຊັດ ດຽວພາທຸກຄົນຍ່າງອອກທາງນີ້ເນາະ ຊົມເມືອງເລີຍ. ວຸ່ນວາຍແລ້ວມື້ນີ້ ຕອນແລງຄົນແຮ່ງຊິເຫັນຫຼາຍ. ດທາງ ບໍ່ເຄີຍຍ່າງອອກຊອຍນີ້ຈັກເທື່ອ. ທາງໜ້າເຮົາກໍເປັນໂຮງແຮມເນາະ ກຳລັງກໍ່ສ້າງຢູ່ຕອນນີ້ ຍັງບໍ່ທັນເປີດ. ເປັນຊົງຄລາສສິກເນາະ ໂຊກ້ອນດິນຈີ່. ມີທາງອອກຢູ່ບໍ່ນີ້? ອອກໄດ້ບໍ່ທາງນີ້? ດຽວໄປເບິ່ງກັນ. ເຫັນເຂົາເຈົ້າຍ່າງອອກມາເນາະ. ໂອ້ ຍ່າງສອດໄປເລີຍ. ໂອ້ ໂຕນີ້ມີເປັນຕຶກເກົ່າເດີ. ສອດຕະຫຼາດກາງຄືນສີຫອມເນາະ. ໂອ້ ບ່ອນຊອຍນີ້ເປັນຊອຍຫ້ອງຄົວເຂົາ. ໂອ້ ສອດໂຮງແຮມຕົວ. ພໍດີສອດອັນນີ້ເນາະ ສອດຕະຫຼາດກາງຄືນສີຫອມ ບ່ອນນີ້ມີເນາະ ໂຮງແຮມທີ່ເຮົາຍ່າງອອກມາ. ທຸກຄົນ ກໍຊິປະມານນີ້ເດີ ສຳລັບໃນຄລິບນີ້ເນາະ ພາທຸກຄົນມາເບິ່ງບັນຍາກາດບຸນຊ່ວງເຮືອມື້ສຸດທ້າຍທີ່ນະຄອນຫຼວງວຽງຈັນ ທ່າວັດຈັນ ກໍຊິມີຢູ່ປະມານນີ້ທຸກຄົນ. ຖ້າຜູ້ໃດມັກໃນຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ.